ສະບາຍດີເພື່ອນໆຊາວກະເສດທີ່ຄິດຮອດ. ມື້ນີ້ຊິພາມາອັບເດດເຂົ້ານາຫວ່ານ ໜ້າຫວ່ານແຫ້ງ ນາປີ ປີ 2025 ເຊິ່ງໃສ່ເຂົ້າຈ້າວ 105 ເປັນເຂົ້າຈ້າວທີ່ວ່າແຊບສຸດຢູ່ໃນປະເພດເຂົ້ານີ້ແຫຼະ. ເຂົ້າຈ້າວ ຫຼືທາງເບື້ອງປະເທດໄທເພິ່ນເອີ້ນເຂົ້າຈ້າວຫອມມະລິ ແຕ່ວ່າທາງເບື້ອງລາວເຮົາເພິ່ນເອີ້ນວ່າເຂົ້າຈ້າວ 105 ເພາະວ່າຊື່ສາຍພັນມັນ. ອັນນີ້ແມ່ນນາຂ້າພະເຈົ້າຫວ່ານໄປໄດ້ອາທິດປາຍ ໄດ້ 10 ມື້ ຢາກໃຫ້ເພື່ອນໆໄດ້ເບິ່ງ. ປະມານນີ້ແມ່ນພໍດີງາມ ເພື່ອນໆເອີຍ ບາດມັນໃຫຍ່ມານີ້. ໄຖຕາກດິນໄວ້ປະມານ 10 ມື້ ຫຼື 15 ມື້ ຫຼື 2 ອາທິດ ແລ້ວກໍເອົາເຂົ້າມາຫວ່ານ. ເວລາເຮົາຕາກດິນໄວ້ປະມານ 14 15 ມື້ຫັ້ນ ມັນຈະມີຫຍ້າຂຶ້ນມາ, ຫຍ້າຈະແກະແຕກ, ແກ່ນມັນແຕກອອກມາເປັນເບ້ຍຫຍ້າ. ເວລານັ້ນພໍດີເຮົາເອົາເຂົ້າມາຫວ່ານ ແລ້ວກໍປັ່ນໃຫ້ມັນມຸ່ນໆເລີຍ ແລ້ວກໍປະໄວ້. ເວລາປັ່ນຫັ້ນແດດໆ ຮ້ອນໆ ໄງ່ກຸ້ມຫັ້ນແຫຼະແຮ່ງດີ, ຂີ້ຝຸ່ນໄງ່ງ່ອງຫັ້ນແຫຼະດີ. ເພື່ອນໆເບິ່ງເດີ ນີ້ແຫຼະ ພໍດີງາມ. ແມ່ນນາຂ້າພະເຈົ້າເບິດອັນນີ້ ປະມານ 3 ເຮັກຕາ. ອັນນີ້ແມ່ນນາພີ່ນ້ອງ ເຂົາເຈົ້າຫວ່ານລຸນອາທິດໜຶ່ງກໍເລີ່ມຂຶ້ນ ກໍງາມຄືກັນ ຢາກຖີ່ໜ້ອຍໜຶ່ງ ແຕ່ສຳລັບຜູ້ມັກຖີ່ກໍພໍດີ. ຫວ່ານຖີ່ນີ້ກໍຄືດີ ແຕ່ຕ້ອງໄດ້ໃສ່ປຸ໋ຍຫຼາຍ ເຂົ້າກໍຈັ່ງຊິໄດ້ໝາກໄດ້ຜົນ. ຄັນຖ້າວ່າໃສ່ປຸ໋ຍບໍ່ພໍ ເຂົ້າກໍຈະບໍ່ງາມ ໄດ້ໜ້ອຍ. ຈຸດດີຂອງມັນຖີ່ນີ້ກະຫຍ້າບໍ່ເກີດ ແຕ່ເຂົ້າພັດບໍ່ແຕກກໍ. ຄັນເພື່ອນໆເບິ່ງບ່ອນຂຽວໆພຸ້ນ ຕໍ່ໜ້າພຸ້ນ ແຖວນັ້ນແມ່ນຖີ່ໂພດ. ເວລາເຂົ້າໃຫຍ່ມາ ເຂົ້າເປັນກ່ຽວແລ້ວຈະຖີ່ ແລ້ວກໍຈະລົ້ມ. ຄັນຖ້າວ່າແນວເຂົ້າກໍອ່ອນ ຄັນຄືແຖວນີ້ນີ້ພໍດີງາມ ແຕ່ທາງປາຍນາພຸ້ນກໍຢາກຖີ່ ຖີ່. ເອົາມາໃຫ້ເພື່ອນໆໄດ້ເບິ່ງເປັນແນວທາງ ສຳລັບເຮັດນາຫວ່ານແບບນີ້ ງ່າຍສຳລັບຜູ້ເຮັດ ປະຢັດຕົ້ນທຶນ ຫຼຸດຕົ້ນທຶນ ແລ້ວລັດຫຼາຍຂັ້ນຕອນ ແຕ່ເຮົາຕ້ອງ ຖ້ານາມີຫຍ້າຕ້ອງໄດ້ໃຊ້ຢາຂ້າຫຍ້າໃດ໋. ເວລາຫຍ້າຂຶ້ນມາໄດ້ປະມານສອງໃບກໍສີດໂລດ ບໍ່ໄດ້ສີດຫຼາຍດອກ ສີດໜ້ອຍດຽວ. ຢາຂ້າຫຍ້າສະເພາະນາເຂົ້າ ແລະແມ່ນງ່າຍໆ ແລ້ວກໍຖ້າໃສ່ປຸ໋ຍ ກ່ຽວ ຖ້າກ່ຽວເອົາເລີຍວ່ານັ້ນ ງ່າຍທີ່ສຸດ. ການເຮັດນາແບບຍຸກໃໝ່ ໂດຍບໍ່ດຳ ໃຊ້ແບບຫວ່ານແຫ້ງ ແຕ່ໄດ້ເຂົ້າໃກ້ຄຽງກັນກັບດຳ ບາງຄັ້ງໄດ້ຫຼາຍກວ່າດຳ ບາງປີໄດ້ຫຼາຍກວ່າດຳ ແຕ່ເມັດເຂົ້າຢາກເມັດບໍ່ຕຶງດີປານໃດທໍ່ເຮົາດຳ ເມັດເຂົ້າຈະບໍ່ງາມທໍ່ ເພາະວ່າເຂົ້າມັນຖີ່. ແຕ່ກະເປັນວິທີທີ່ງ່າຍ ປະຢັດຕົ້ນທຶນ ສຳລັບພະນັກງານ ຫຼືວ່າຜູ້ທີ່ເຮັດຄ້າເຮັດຂາຍກໍສາມາດເຮັດໄດ້ ເຮັດນາຫວ່ານແບບນີ້. ແຕ່ດຽວນີ້ຊາວນາກໍຫັນມາເຮັດແບບນີ້ເບິດ ເພາະວ່າມັນຫຼຸດຕົ້ນທຶນຫຼາຍ ບໍ່ໄດ້ຕົກກ້າ ບໍ່ໄດ້ຫຼົກກ້າ ບໍ່ໄດ້ຄາດ ບໍ່ໄດ້ໄຖໄດ້ຄາດແລ້ວດຳ ບໍ່ໄດ້ຈ້າງຄົນດຳ ງ່າຍໆ. ຜົນຜະລິດໄດ້ໃກ້ຄຽງກັນເລີຍ. ຈັ່ງຊັ້ນ ຜູ້ໃດມີດິນຢ່າປະໃຫ້ວ່າງ. ດຽວນີ້ຄົນມາຫັນມາເຮັດນາຫວ່ານແບບນີ້ແລ້ວ. ເມື່ອກ່ອນແຕ່ 20 ປີຫຼັງກໍມີແຕ່ຂ້ອຍເຮັດຄົນດຽວນາແຖວນີ້, ເຂົາເຈົ້າກໍຫົວເຍາະເຍີ້ຍ. ບາດແລ້ວດຽວນີ້ຫັນມາເຮັດນາຫວ່ານພ້ອມໆຂ້ອຍເບິດເລີຍ. ດຽວນີ້ເປັນແບບນີ້ເພື່ອນໆ. ເອົາ ອີກຈັກເດືອນໜຶ່ງຊິມາອັບເດດໃຫ້ເບິ່ງວ່າເຂົ້າຊິງາມສ່ຳໃດ. ຂອບໃຈເພື່ອນໆທີ່ເຂົ້າມາຕິດຕາມຊົມເພຈຂອງຂ້າພະເຈົ້າ, ເຊິ່ງເປັນເພຈທີ່ວ່າແລກປ່ຽນຄວາມຮູ້ທາງດ້ານການປູກເຂົ້າ ຫຼືວ່າເຮັດການກະເສດ. ຂໍຂອບໃຈເພື່ອນໆທີ່ເຂົ້າມາຢ້ຽມຊົມ.